ບາຍດີ, ສຳລັບມື້ນີ້ຈະມາສອນວິທີການສ້າງຊອງບັດເຊີນ ວ່າຈະມີທາງການແນວໃດ. ເຮົາມາເບິ່ງການສ້າງຊອງບັດເຊີນໃນທີ່ນີ້ ຈະສອນວິທີການດຶງຂໍ້ມູນຈາກ Excel ທີ່ເຮົາສ້າງໄວ້ແບບເປັນຄຳນຳໜ້າ, ຊື່, ນາມສະກຸນ, ແຂກ ພ້ອມດ້ວຍຄອບຄົວ. ສົມມຸດວ່າມີ 100 ຄົນ, ເຮົາກໍຕ້ອງແອັດ 100 ຄົນເຂົ້າມາທີ່ຊອງບັດເຊີນເຮົາບາດດຽວ ໂດຍບໍ່ຕ້ອງພິມຢູ່ຊອງບັດເຊີນແບບເທື່ອລະຄົນ ເທື່ອລະຄົນເນາະ. ໂດຍຈະມີວິທີການແນວໃດ ເຮົາຈະມາເບິ່ງນຳກັນ. ຄືເຮົາຈະໃຊ້ສູດໜ້ອຍໜຶ່ງ. ກ່ອນອື່ນໃຫ້ທຸກຄົນເປີດ Word ຂຶ້ນມາກ່ອນ. ເປີດ Word ຂຶ້ນມາແລ້ວ ໃຫ້ເຮົາເຂົ້າມາທີ່ Layout ກ່ອນ ແລ້ວກໍເຂົ້າມາທີ່ Page Setup. ຫຼັງຈາກນັ້ນເຂົ້າມາທີ່ Margin, Margin ໃຫ້ເລືອກເປັນ 1 1 1 1 ເນາະ, Bottom ກັບ Right ຄືວ່າເປັນຂອບ 1 ເຊັນເນາະ. ແລ້ວເຂົ້າມາທີ່ ຈາກມັນເປັນ Portrait ໃຫ້ເຮົາມາເລືອກເປັນ Landscape ຕົວນີ້. ຫຼັງຈາກຮຽບຮ້ອຍແລ້ວ ເຮົາກໍມາເຂົ້າທີ່ Paper. ໃນທີ່ນີ້ເຮົາສາມາດກຳນົດຂະໜາດໄດ້ເນາະ ວ່າເຮົາຊິເອົາເປັນເຈ້ຍ A4 ບໍ່ເນາະ, ຖ້າເປັນເຈ້ຍ A4 ບໍ່ ຫຼື Letter ເນາະ. ແຕ່ໃນທີ່ນີ້ເຮົາຈະມາເອົາແບບສາມາດປັບປຸງໄດ້ເນາະ ວ່າຊິເອົາຂະໜາດໃດ. ໃນທີ່ນີ້ເຮົາຈະເອົາຂະໜາດ 18.68 ກັບ 9 ຊັງຕີ. ສົມມຸດເຮົາໄດ້ຕາມທີ່ຕ້ອງການແລ້ວ ເຮົາກໍໂອເຄໄປ. ມັນກໍຈະອອກມາເປັນແບບນີ້. ຫຼັງຈາກແບບນີ້ແລ້ວ ເຮົາເຂົ້າມາທີ່ Mailing ຢູ່ເທິງ Mailing ຄລິກໃສ່ Mailing ແລ້ວເລີ່ມມາທີ່ Start Letter ແລ້ວເຮົາຈະນຳລາຍຊື່ທີ່ເຮົາມີຢູ່ແລ້ວເຂົ້າມາ. ກ່ອນອື່ນໃຫ້ເຮົາຂຽນນຳກັນກ່ອນວ່າບັດເຊີນ, ໃນທີ່ນີ້ຂຽນບັດເຊີນກ່ອນເນາະ, ບັດເຊີນ ທ່ານ ຄຳພັນ ພ້ອມດ້ວຍ ອັນນີ້ເຮັດຮ່າງມັນໄວ້ກ່ອນ. ແລ້ວຕົວສະຖານທີ່ນີ້ເຮົາກໍສາມາດຂຽນໄດ້, ຄລິກໃສ່ນີ້ສອງບາດ, ທາງລຸ່ມນີ້ສອງບາດ, ດັບເບິນຄລິກເນາະ, ຄລິກສອງບາດ ເຮົາກໍສາມາດຂຽນໄດ້. ຫຼັງຈາກຮຽບຮ້ອຍ ເຮົາກໍໂຄດ, ເຮົາຈະແປງໃຫ້ມັນງາມກ່ອນເນາະ, ພິມໃສ່ເພັດສະລາດ, ປ່ຽນຟອນເປັນເພັດສະລາດ ຫຼືວ່າໃສ່ເສດຖາກໍໄດ້. ຈັດໃຫ້ມາຢູ່ກາງແລ້ວເພີ່ມໃຫ້ມັນໃຫຍ່ຂຶ້ນ, ໃສ່ຕົວເຂັ້ມ. ນີ້ອາດຈະໃຫຍ່ຂຶ້ນອີກໜ້ອຍໜຶ່ງ, ເອັນເຕີລົງໜ້ອຍໜຶ່ງ. ຫຼັງຈາກເຮົາໄດ້ຮຽບຮ້ອຍແລ້ວ ກໍຄລິກເຂົ້າມາໃສ່ໜ້າ Mailing ຄືເກົ່າ. ແລ້ວເຮົາຊິແອັດຊື່ໂຕທີ່ເຮົາ ກ່ອນອື່ນເຮົາຊິແອັດຊື່ຈາກ Excel. ເຮົາຕ້ອງສ້າງຢູ່ Excel ມາກ່ອນເນາະ, ໂດຍສ້າງແຕ່ວ່າລຳດັບຄຳນຳໜ້າ, ຊື່ ແລະ ນາມສະກຸນແຂກ ພ້ອມດ້ວຍຄອບຄົວ. ຖ້າເຮົາມີຈັກຫຼາຍໆຄົນ ເຮົາກໍເພີ່ມລົງມາໄດ້ເນາະ, ຕົວນີ້ບໍ່ເປັນຫຍັງ. ແຕ່ໃນທີ່ນີ້ເຮົາສ້າງແລ້ວ ເຮົາຕ້ອງເຊບໄວ້ໄດ້ເນາະ. ຫຼັງຈາກສ້າງແລ້ວ ເຮົາກໍເຊບແອັດໄວ້, ເຊບໄວ້ໃສ່ຊື່ຫຍັງ ເຮົາສາມາດຕ້ອງຈື່ໄດ້ວ່າເຮົາເຊບໄວ້ບ່ອນໃດເນາະ. ໃນທີ່ນີ້ເຮົາຈະເຊບໄວ້ຢູ່ໜ້າຈໍເດັສທັອບກ່ອນເນາະ. ຫຼັງຈາກເຊບ ແລ້ວກໍເຂົ້າມາທີ່ Word ຄືເກົ່າ. ຫຼັງຈາກເຂົ້າມາ Word ແລ້ວ ໃຫ້ເຮົາເຂົ້າມາທີ່ Select Recipient ເນາະ, ຄືເລືອກຜູ້ທີ່ຕ້ອງການໃສ່ເນາະ. ຄລິກເທົ່ານີ້ ແລ້ວເຂົ້າມາທີ່ Use Existing ຄືວ່າເຮົານຳໄຟເຂົ້າມາ Existing ແລ້ວເຂົ້າມາທີ່ Desktop ບ່ອນທີ່ເຮົາເຊບໄຟເນາະ, ບ່ອນທີ່ເຮົາເຊບ ເຮົາຄລິກໃສ່. ເຮົາກໍຈະມາເຂົ້າທີ່ List of Waiting ກໍຄືລາຍຊື່ຕົວທີ່ເຮົາສ້າງເມື່ອກີ້ນີ້. ແລ້ວກໍເຂົ້າທີ່ຊີດ 1 ເພາະວ່າມັນເປັນຊີດ 1 ອັນນີ້ແຫຼະ. ເອົາຊີດ 2 ບໍ່ໄດ້ນະ, ຊີດ 2 ບໍ່ມີຫຍັງ. ໂອເຄໄປ, ມັນຈະໂອເຄຮຽບຮ້ອຍ. ສະແດງວ່າລາຍຊື່ເຂົ້າມາແລ້ວ, ຖ້າມັນຂຶ້ນໂຊແບບນີ້. ເຮົາສະເລັກສີໃສ່ບ່ອນທ່ານນີ້ກ່ອນ, ແລ້ວເຂົ້າມາທີ່ Insert ແລ້ວມາເລືອກຄຳນຳໜ້າ. ຢ່າວ່າງບາດໜຶ່ງ, ບ່ອນຄຳພັນ ສະເລັກໃສ່ ແລ້ວເຂົ້າມາທີ່ Insert ຄືເກົ່າ, ຊື່ ແລະ ນາມສະກຸນແຂກ ດັບເບິນຄລິກ ກໍລະຫວ່າງພ້ອມດ້ວຍຄອບຄົວ ສະເລັກໃສ່ ເຂົ້າ Insert ແລ້ວກໍເຂົ້າທີ່ພ້ອມດ້ວຍ. ຮຽບຮ້ອຍ, ມັນກໍຈະເປັນສູດແບບນີ້ງ່າຍໆເນາະ, ເປັນສູດງ່າຍໆ. ຫຼັງຈາກເຮົາໄດ້ແລ້ວ ເຮົາຊິຮູ້ໄດ້ໄງວ່າມັນອອກຊື່ຫຼືບໍ່? ເຮົາກໍເຂົ້າມາທີ່ Preview ເບິ່ງກ່ອນກໍໄດ້ເນາະ, Preview ປັບ ມັນກໍຈະອອກມາເປັນຊື່ແລ້ວ. ເຮົາສາມາດເບິ່ງຄົນຕໍ່ໄປໄດ້ໂດຍເຂົ້າມາທີ່ນີ້ View ໄປ Next Record ມີຈັກຄົນມັນກໍຈະອອກມາໃຫ້ໝົດເນາະ ໂດຍບໍ່ຕ້ອງພິມຫຼາຍເທື່ອ. ຫຼັງຈາກແລ້ວແລ້ວ ເຮົາຕ້ອງການປິ່ນເດ ເຮົາຈະເຮັດຈັ່ງໃດ? ເ ຂົ້າມາທີ່ Finish and Merge ແລ້ວ Print ເລີຍ ຫຼືວ່າເຮົາຊິກວດເບິ່ງກ່ອນ. ຖ້າໃນທີ່ນີ້ເຮົາຈະກວດເບິ່ງກ່ອນ ເຂົ້າທີ່ Edit ກວດເບິ່ງໝົດທຸກອັນ ທຸກຄົນທີ່ເພີ່ມໃສ່ວ່າຖືກຫຼືບໍ່. ຄລິກໃສ່ປັບ ມັນກໍຈະອອກມາໃຫ້ນີ້ເລີຍເນາະ. ເຮົາບໍ່ຕ້ອງພິມຫຼາຍເທື່ອ ໂດຍອ້າງອີງຈາກໂຕນີ້ຂອງເຮົາ ໂຕຂໍ້ມູນ Database ຢູ່ທີ່ Excel ຂອງເຮົາເນາະ. ຖ້າສົມມຸດວ່າມີ 10 ທ່ານ ມັນກໍຈະອອກມາ 10 ທ່ານ 10 ທ່ານ ຮອດທ່ານຄຳວັນ ອັນນີ້ກໍຄຳວັນ ຈວບ ສຳລັບຮຽບຮ້ອຍແລ້ວ. ໂອເຄ ແລ້ວເຮົາກໍ Print ເລີຍ Print ກໍ Print ເລີຍເນາະ ເພິ່ນກະໃສ່ 2% ແລ້ວກໍ Print ໄດ້ເລີຍ.